ວັດດີຄັບ ພົບກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຣີວິວລົດໄຖນາເດີນຕາມ ຄູໂບຕ້າ ZT 100 ເນາະ. ອັນນີ້ 100 ແມ່ນ ແຕ່ບໍ່ແມ່ນ 110 ອັນນີ້ 100 ແມ່ນ. ນີ້ຄືລົດໄຖນາເດີນຕາມ ຄູໂບຕ້າ ZT 100 ພີ່ນ້ອງ. ນີ້ຄືຂອງແທ້ທີ່ບ່າວໄຊຊິມາໃຫ້ເບິ່ງເນາະ. ທຸກຊິ້ນທຸກຢ່າງທີ່ວ່າມີໂລໂກ້ຈຸດໃດ ບ່າວໄຊຊິມາຖາມກັບບ່າວຕູນ ຫຼືວ່າເຈົ້າຂອງລົດແດ່ພີ່ນ້ອງເນາະ. ສະບາຍດີ. ສະບາຍດີ. ສະບາຍດີເຈົ້າຂອງລົດ ສະບາຍດີ. ນີ້ເຈົ້າຂອງລົດພີ່ນ້ອງນີ້ ນີ້ບ່າວຕູນທີ່ຂ້ອຍໄປຣີວິວລົດບ່າວອຽງ ທີ່ວ່າ ZT ຄືກັນ ແຕ່ໂລໂກ້ເປັນໂລໂກ້ຄຸດ. ນີ້ຄືວ່າຂ້ອຍຊິມາຣີວິວໂຕນີ້ ຄືວ່າໂຕແທ້ເລີຍບໍ່? ແທ້ເລີຍລະ. ຄືວ່າມີໂຕເຄທາງໜ້າແມ່ນບໍ່? ແມ່ນ ນີ້ໆ ຄືຂອງໄທ. ແມ່ນ. ຄູໂບຕ້າເລີຍ. ຄູໂບຕ້າເລີຍ. ນີ້ຄືຂອງແທ້ເລີຍບໍ່? ຂອງແທ້ເລີຍ. ບ່າວໂກນີ້ຊື້ມາໃນລາຄາເທົ່າໃດໂຕນີ້ເຈົ້າ? 82,000 ທັງໝົດ. 82,000 ບໍ່? ແມ່ນ. ແຕ່ຂອງບ່າວອຽງ ໂລໂກ້ຄຸດ 85,000 ພີ່ນ້ອງ. ໂອ້ ຄັກໂລໂກ້ຄຸດ ພີ່ນ້ອງເນາະ. ບ່າວຕູນມາທາງນີ້ດູວ່າຂ້ອຍຢາກຮູ້ ເພິ່ນຢາກເບິ່ງວ່າ ໃຫ້ເບິ່ງຄິວ ບອກ QR ໂຄດ ຕົວເລກມັນຫັ້ນນະ ໝ່ອງໃດ? ນີ້ເດ້ ຖ້າຂອງແທ້ມັນກໍຊິມີ QR ໂຄດ. ໂອ້ ເປັນຈັ່ງຊີ້ບໍ່? ຖ້າເຮົາຢາກສະແກນເບິ່ງບໍລິສັດມັນນະ. ໃນໝ່ອງໃດອີກແດ່ທີ່ມັນມີຢືນຢັນ ທີ່ວ່າມີສະຫຼັບເລກບໍ່ ຕົວໃດແດ່? ມັນກໍຊິມີໂລໂກ້ ມີໂລໂກ້ຮັບປະກັນນີ້ເນາະ. ໂອ້ ຄຸນນະພາບ ມັນກໍ ຊິຂຽນ ZT 100 ບໍ່ນີ້? ZT 100 ຕົວນີ້ເນາະ. ແມ່ນ ບໍ່ແມ່ນ 110. ເພຈ ແຟນເພຈມັນຊິເປັນ ນີ້ ນີ້ຄືຫຍັງຊະໂຕນີ້ນີ້ ໃຫ້ຊິຣີວິວເບິ່ງຄັກໆນີ້. ອັນນີ້ບໍ່? ແມ່ນ. ໜ້າຊິແມ່ນເລກຈັກມັນ ມັນ ZT 100 ນີ້. ໂອ້ ເພິ່ນແບບປະທັບມາເລີຍເນາະ. ປະທັບມາເລີຍ. ປ້າ ພີ່ນ້ອງນີ້ເນາະ. ຈຸດໜຶ່ງທີ່ສັງເກດ ແລ້ວກໍຢູ່ທີ່ບໍລິເວນ ນີ້ພີ່ນ້ອງ ນີ້ຄື ບໍລິເວນໃຫຍ່ມັນນີ້ ຄັນຄືຂອງແທ້ນີ້ພີ່ນ້ອງ ນີ້ຄືຕົວໃໝ່ເນາະ ໂກເນາະ. ແມ່ນໆ. ນີ້ໂຕໃໝ່ພີ່ນ້ອງເນາະນີ້. ແລ້ວກໍນີ້ໆໆ ໂອ້ ໂຕເຄສອງໂຕນີ້. ຢູ່ນີ້ບໍ່? ແມ່ນ. ນີ້ຄືມໍເລມັນບໍ່? ບໍ່ເລ ບໍ່ເລ. ໂຕນີ້ພີ່ນ້ອງມີຮອດໂຕເຄ ນີ້ຄືຂອງໄທ ເພິ່ນວ່າ ຂອງແທ້ເລີຍບໍ່ວ່າໂຕນີ້ຊີ້? ແທ້ເລີຍແຫຼະ. 100% ໂຕໂຍຕ້າເລີຍ. ແມ່ນ. ບໍ່ມີກັອບ. ຄູໂບຕ້າ ບໍ່ແມ່ນໂຕ ຂອງແທ້ເລີຍ. ແມ່ນ. ນີ້ຄືວ່າບໍ່ແມ່ນຂອງກັອບຂອງຈີນ. ບໍ່. ຖ້າຂອງຈີນບໍ່ມີແບບນີ້. ບໍ່ມີ. ພີ່ນ້ອງເອີຍ ມັນກໍຊິບໍ່ໃສບໍ່ອຽມແບບຊີ້ດອກ ມັນ ມີກໍແບບວ່າງຸງງິດ ຄືບໍ່ລະອຽດ. ແມ່ນ ບໍ່ລະອຽດ. ໂອ້ໂຫ ພີ່ນ້ອງນີ້ເນາະ ນີ້ພີ່ນ້ອງ ບໍ່ມີ QR ໂຄດເລີຍ. QR ໂຄດກໍບໍ່ມີພີ່ນ້ອງນີ້. ບໍ່ມີ QR ໂຄດນຳຂອງຈີນ. ນີ້ພີ່ນ້ອງເນາະ ທີ່ບ່າວໄຊຊິມາຣີວິວແບບຄັກໆເລີຍພີ່ນ້ອງເນາະ ວ່າສົງໄສກັບລົດບ່າວອຽງທີ່ວ່າໄປປ່ຽນແລ້ວ ເລີ່ມມີບັນຫາແລ້ວພີ່ນ້ອງເນາະ ທີ່ລົດບ່າວອຽງຍັງຄຸຍບໍ່ລົງໂຕຢູ່ຕອນນີ້. ນີ້ບ່າວໄຊກໍເລີຍຊິມາຣີວິວໂຕແທ້ເລີຍໃຫ້ເບິ່ງເນາະ ຄືໂຕໂຍຕ້າກັບບ່າວຕູນ ຕອນນີ້ ຄູໂບຕ້າ ຄູໂບຕ້າ ZT 110 ແຮງມ້າ. ແມ່ນ. ບໍ່ແມ່ນ 100 100 ຊື່ໆ 100 ແຮງມ້າເນາະ. ໂຕ 110 ກໍມີ. ມີ ມີແຕ່ວ່າ ໂອ້ ນີ້ເດ້ ບ່າວຕູນ ຕົວອັນໜຶ່ງນີ້ເນາະ ນີ້ໂຕເຄເດ້ນີ້ ນີ້ໆ ໃນເຄື່ອງນີ້. ແມ່ນ. ໂອ້ ພີ່ນ້ອງເນາະ ໂຕເຄນີ້ຄືໂລໂກ້ຂອງເພິ່ນເລີຍພີ່ນ້ອງເນາະ. ເພິ່ນເລີຍ ມາແຕ່ ຄືບໍລິສັດມາເນາະ. ນີ້ຄືຂອງແທ້ເນາະ ຄັນຂອງແທ້ມັນຊິ ອັນນີ້ກັບ ນີ້ໆນະ ນີ້ໝ່ອງນ້ຳມັນຂອງບ່າວອຽງບໍ່ໄດ້ເປັນແບບນີ້. ອັນນີ້ບໍ່? ບໍ່ ນີ້ໆ ນີ້ໝ່ອງ ອັນນີ້. ເອີ ນີ້ ອໍ ຂອງບ່າວອຽງຊິຍາວກວ່ານີ້ ບໍ່ໄດ້ເປັນແບບນີ້. ບໍ່. ໂອ້ ພີ່ນ້ອງເນາະ ພໍມາເບິ່ງຈຸດໆ ແຕ່ລະຈຸດນີ້ບໍ່ຄືກັນພີ່ນ້ອງເນາະ ແຕ່ຫາງກັບບ່າວອຽງນີ້ຄືກັນ ນີ້ຄືກັນ. SCI ແມ່ນບໍ່? ແມ່ນ ຫາງນີ້ຂອງໄທ ຊ້າງສະຫຍາມແມ່ນບໍ່? ແມ່ນ. ນີ້ຄືຂອງໄທ ນີ້ຄືວ່າຄືກັນນີ້ ຮັບປະກັນ 3 ປີກັນນີ້. ຕາຊ້າງ ຕາຊ້າງ ຮັບປະກັນ 3 ປີ ອັນນີ້ກໍຮັບປະກັນ 3 ປີນີ້ ຄຸນນະພາບຮັບປະກັນ 3 ປີພີ່ນ້ອງນີ້. ນີ້ເພິ່ນຊິຕິດມາເລີຍຢູ່ນີ້ ຂອງໄທນີ້ QR ໂຄດແຖວນີ້ ມີທຸກຈຸດພີ່ນ້ອງເນາະ ທີ່ຢູ່ໃນລົດນີ້ ນີ້ໂລໂກ້ໂຕເຄຈັ່ງຊີ້ ມີຄົບພີ່ນ້ອງເນາະ ບໍ່ວ່າຊິຢູ່ຈຸດໃດກໍໄດ້. ໂອ້ໂຫ ພີ່ນ້ອງເນາະ ພໍມາເບິ່ງແບບລະອຽດແບບນີ້ ໂອ້ ຄົນລະແບບເນາະ ບ່າວຕູນເນາະ. ແມ່ນ. ນີ້ຄົນລະອຽດ ໂອ້ ບ່າວຕູນເນາະ ໃນລາຄາ 82,000 ເນາະ ຂອງເພິ່ນເນາະ. 82,000 82,000. ປາໂທ້ ພີ່ນ້ອງເນາະ ສຸດຍອດ ນີ້ຄືຂອງແທ້ ໃນລາຄາ 80,000 ບາດ ກໍສົມລາຄາແລ້ວເນາະ. ແມ່ນ. ໃສ່ຂອງໄທ ແຕ່ບ່າວອຽງ 85,000 ແຕ່ໄດ້ຫົວຂອງກັອບ ຫາງຂອງໄທ. ໃນເຄື່ອງນີ້ຂອງກັອບວ່າຊັ້ນ. ແມ່ນ. ອໍ. ປະເທດໄທວ່າໂລໂກ້ຄຸດນີ້ ຄືວ່າຂອງລາຊະການ ຄັນວ່າຂຶ້ນວ່າຄຸດນີ້ ຄືວ່າຂອງລາຊະການເພິ່ນວ່າ. ບໍ່. ແມ່ນ. ອາດຊິແມ່ນ. ແຕ່ຂອງ ບ່າວອຽງນີ້ ຈັກເພິ່ນເອົາມາໃສ່ໄດ້ຈັ່ງໃດເນາະ ລົດຕາຄຸດເພິ່ນວ່າ. ນີ້ແຫຼະພີ່ນ້ອງເນາະ ນີ້ຊິປະມານນີ້ພີ່ນ້ອງ ຣີວິວໃຫ້ເບິ່ງແບບສຸດໆ ແລ້ວພີ່ນ້ອງທີ່ວ່າສົງໄສ ບ່າວໄຊກໍເຫັນໂຕໃໝ່ໆອອກມາປີນີ້ຄືກັນພີ່ນ້ອງເນາະ ແຕ່ເປັນ 100 ZT 100 ໂຕນີ້ເນາະ. ແມ່ນ ZT 100 ຖືວ່າມາດຕະຖານ ແຕ່ສີນີ້ກໍສີສົ້ມໆແບບນີ້ ຂອງບ່າວອຽງນີ້ສີແກ່ແບບແດງແບບເຂັ້ມໆ. ໂອ້ ນີ້ແຫຼະຄວາມມັນແຕກຕ່າງເນາະ. ນີ້ກໍຄືບ່າວໄຊ ກໍຊິຕ່າງກັນໂລດນະ ຄິດວ່ານະ. ນີ້ບ່າວໄຊກໍມາຣີວິວກັບຊ່າງ ນີ້ຄືວ່າຊ່າງເພິ່ນຈົບສູງ ສູງເຕີບແລ້ວ ເພິ່ນຮຽນມາຈົບໂດຍຕົງເນາະ ບ່າວຕູນ. ແມ່ນ ໃນລົດນີ້ກໍພໍຮູ້ ລົດໄຖນາເດີນຕາມ ເດີນຕາມ ກໍພໍຮູ້ເນາະ ບ່າວຕູນ. ນີ້ແຫຼະພີ່ນ້ອງເນາະ ທີ່ບ່າວຕູນກັບບ່າວໄຊທີ່ຢາກສົງໄສ ທີ່ກັບບ່າວອຽງກໍເລີຍມາຣີວິວໂຕໃໝ່. ຕອນນີ້ລົດເພິ່ນກຳລັງມາລ້າງເນາະ ແລ້ວໄຮ່ແລ້ວນາ ຄືຂອງບ່າວໂກ ແຕ່ບໍ່ຢາກອອກກ້ອງເຈົ້າຂອງລົດກໍໄດ້. ນີ້ຄືວ່າຂອງແທ້ພີ່ນ້ອງເນາະ ຈາກປາກບ່າວຕູນທີ່ວ່າຮຽນປະສົບການມາ. ນີ້ຄືສູນຂອງໂຄໂບຕ້າເລີຍ ສູນຂອງໂຄໂບຕ້າເລີຍ ຂອງແທ້ເລີຍ ຂອງແທ້ເລີຍ ຄືໂລໂກ້ຕົວເຄ ແມ່ນ ໂລໂກ້ຕົວເຄ. ໂອ້ ອາຂອກອາຄົດມີຄົບ ເບິ່ງແຕ່ສີກໍຮູ້ພີ່ນ້ອງ ນີ້ຄືຂອງແທ້ ບໍ່ແມ່ນຂອງປອມ. ຝາກເຖິງຮ້ານຈີນແດ່ ຢ່າກອບໃຫ້ມັນເໝືອນຄືກັນຫຼາຍ ມັນເບິ່ງບໍ່ອອກ ແລະປະສົບການໜ້ອຍລາງຄົນເນາະ. ແຕ່ຄົນວ່າເຫັນຕົວໃໝ່ກໍໃໝ່ລະ ເຄື່ອງອອກໃໝ່ໆເນາະ. ຄັນຊິເວົ້າກັບຜູ້ຂາຍຫັ້ນລະ ບໍ່ແນະນຳເຂົາເນາະ. ຕ້ອງມາ ກໍແນະນຳນະ ອັນນີ້ຂອງກອບເດີ ຂອງກອບເດີ ລາຄາອີກແບບໜຶ່ງ. ແມ່ນ ອັນນີ້ຄິດລາຄາເຕັມ ຄິດລາຄາເຕັມ ແພງກວ່າອີກ. ບາງເທື່ອອັນຜູ້ໃສ່ລົດເຂົາກໍບໍ່ຈັກ ແລ້ວຜູ້ທີ່ລູກຄ້າຜູ້ໄປຊື້ນະ ເຈົ້າໜ້າເນາະ ມັນກໍບໍ່ໄດ້ ຮຽນມາໂດຍຕົງເນາະ. ແມ່ນ ກໍເຫັນວ່າຄ້າຍໆກັນ ຫັ້ນແຫຼະ ຢ່າໄປຄິດຕົວະອັນລູກຄ້າເຖາະ ວ່າຊັ້ນ. ແມ່ນ ຊື່ສັດຊະເນາະ ໃຫ້ຊື່ສັດກັບລູກຄ້າ. ນີ້ຄັນວ່າບໍ່ຈັກກໍມາຫາຊື້ບ່າວຕູນ ຊ່າງຕູນໃນບ້ານນີ້ພີ່ນ້ອງ ເພິ່ນບໍ່ຄິດບໍ່ແພງດອກ 200 ເພິ່ນກໍໄປ ໃຫ້ໄປເບິ່ງລົດໃຫ້ນະ ຄິດຄ່າແຮງ 200 ກໍໄປ ແຕ່ມາຮັບເພິ່ນໄດ໋ ເພິ່ນຊິໄປເບິ່ງໃຫ້ວ່າຂອງກອບຫຼືບໍ່ກອບນີ້ເນາະ. ແມ່ນ ບ່າວຕູນລາວຮູ້ ເພາະວ່າປະສົບການລາວຮຽນມາ ກໍພໍຮູ້ ພໍຮູ້. ນີ້ເພິ່ນກາຣັນຕີຄືວ່າຂອງໄທ ໂຄໂບຕ້າເລີຍເນາະ ບ່າວຕູນເນາະ. ແມ່ນ ໂຄໂບຕ້າເລີຍ. ນີ້ຄືບໍ່ແມ່ນຂອງກອບພີ່ນ້ອງ ນີ້ໃຫ້ເບິ່ງແບບສວຍໆງາມໆເນາະ. ນີ້ເບິ່ງເອົານີ້ ທາງໜ້ານີ້ໂຕເຄຮັບປະກັນ ຄິວອາຂອກອາຄົດ ຕົວເລກມີຄົບພີ່ນ້ອງ ນີ້ຄົບເລີຍນີ້ ຕົວເລກນີ້ຂຽນມານີ້ ຄືຕົງນີ້ໃນໂບເລກະ ນີ້ສະກຣີນເລີຍວ່າພີ່ນ້ອງ ເພິ່ນແບບປ້ຳມາເລີຍພີ່ນ້ອງ. ນີ້ໂຕເຄ ນີ້ໂຕເຄ ໂຕແອວບໍ່ວ່າຊັ້ນ. ພີ່ນ້ອງ ຫ້າງສະຫຍາມ ຊ້າງສະຫຍາມເບິ່ງຊິວ່າ ຊ້າງສະຫຍາມ. ປ້າ ນີ້ຄື ຕາຊ້າງ ຕາຊ້າງ ຕາຊ້າງບໍ່? ແມ່ນ ຕາຊ້າງ ຕາຊ້າງ ຄືລຸ້ນໃໝ່ເນາະ. ຄືຂອງໄທເລີຍນີ້ ຂອງໄທ ສັນຍະລັກຂອງເຂົາແມ່ນຊ້າງເລີຍແຫຼະ. ຊ້າງນີ້ຄືຂອງໄທແຫຼະເນາະ. ນັ້ນຄືນັກຟຸດບອນນີ້ກໍຂຶ້ນມາກໍຊ້າງ ຊ້າງ ທີມຊາດໄທແລ້ວພີ່ນ້ອງເນາະ. ແຕ່ໂຕເຄນີ້ຮັບປະກັນຄືຂອງແທ້ ແທ້ ແທ້. ແຕ່ຂອງບ່າວອຽງນີ້ຄືວ່າໂລໂກ້ຄຸດນີ້ຄືວ່າມີບັນຫາແຫຼະເນາະ ໄປຖາມຊ່າງ ໄປຖາມຮ້ານແຫຼະ ແຕ່ວ່າຍັງຄຸຍບໍ່ລົງໂຕໂຕນີ້. ທາງຮ້ານເຂົາວ່າຈັ່ງໃດ? ເຂົາກໍຍັງບໍ່ຮັບຜິດຊອບໂຕນີ້ ຄືວ່າຢາກໃຫ້ ຄືວ່າເອົາລົດມາຫຼາຍມື້ແລ້ວ ຢາກເອົາເງິນແບບຈ່າຍເງິນຄືນຈັກ 4-5 ພັນບາດ ຈັ່ງຊິເອົາໂຕໃໝ່ໃຫ້ວ່າຊັ້ນ. ໂອ້ ບໍ່ ເຂົາວ່າຂອງທາງຮ້ານວ່າຂອງແທ້ ເຂົາວ່າ. ນັ້ນແຫຼະ ເຈົ້າຂອງ ບ່າວອຽງໄປຊື້ ບໍ່ຮູ້ບາດນີ້ວ່າໂຕເອງຄືໂຕກັນ. ອັນນັ້ນມັນຫຼອກຂາຍກັນຊັດໆ. ຈີນນະຄືຫຼອກ ຮ້ານກໍຫຼອກ. ຮ້ານຈີນບໍ່? ຮ້ານຈີນ. ໂອ້ຍ ນັ້ນແຫຼະ ແຕ່ວ່າມັນໄປຫຼອກຂາຍໃຫ້ບ່າວອຽງ ເດັກນ້ອຍອາຍຸ 16 ປີໄປຊື້ນະ. ກໍໂດນຫຼອກ ກໍຄືວ່າ ເພາະວ່າຂ້ອຍກໍເລີຍຊິມາຣີວິວໂຕຈິງກັບເຈົ້ານີ້ ທີ່ວ່າເຈົ້າຮູ້ຮຽນມານີ້ ນີ້ຄືຂອງແທ້ເລີຍ ຈາກປາກເຈົ້າເດ້. ຂ້ອຍກໍເຊື່ອແລ້ວ ຂ້ອຍກໍຄືວ່າ FC ກໍຫຼາຍຄົນເພິ່ນກໍຄອມເມັນມາ ໂຕເຄນີ້ຂອງແທ້. ຖ້າວ່າຜູ້ໃດວ່າບໍ່ແມ່ນຂອງແທ້ກໍໄດ້ ມາຫາບ່າວຕູນ ມາຫາບ່າວຕູນ ນີ້ມາລວດທົວລົງໂລດວ່າລາວຊິຕົວະບໍ່. ນີ້ຄືວ່າໂຕເຄນີ້ຄືວ່າໝັ້ນໃຈເລີຍເນາະ ໂລໂກ້ ພວກຄິວອາຂອກອາຄົດນີ້ ພີ່ນ້ອງເນາະ ນີ້ຄິວອາຂອກອາຄົດມີຄົບຈັ່ງນີ້ນີ້. ແນມເບິ່ງມັນກໍຮູ້ເລີຍນະວ່າອັນ ນີ້ໂຕເຄຕິດຢູ່ນີ້ ນີ້ພີ່ນ້ອງ ນີ້ໃນມືບ່າວໄຊເນາະ. ນີ້ຄືຮັບປະກັນ 3 ປີ ສະແກນເຂົ້າໄດ້ເລີຍ ສະແກນເຂົ້າໄດ້ເລີຍ. ນີ້ ໂອ້ຍ ພີ່ນ້ອງເນາະ ໃນລົດໄລຍະ 3 ເດືອນ ພີ່ນ້ອງ ນີ້ອອກມາ ລ້າງກໍຍັງໃໝ່ກິບ. ເລີຍ ບໍ່ມີໝ່ອງຊຶມ ບໍ່ມີໝ່ອງຍ້ອຍເລີຍ ຄັນຂອງໄທ ແນ່ນອນ ສຸດຍອດເນາະ ບ່າວຕູນເນາະ. ແມ່ນ. ດຽວບ່າວໄຊຈົບຄລິບໄວ້ສ່ຳນີ້ພີ່ນ້ອງເນາະ. ນີ້ຄືບ່າວໄຊມາຣີວິວຂອງແທ້ໃຫ້ເບິ່ງເນາະ ຄື ZT 100 ໂຕນີ້ເນາະ. 100. ເອົາ ຈົບຄລິບໄວ້ພຽງສ່ຳນີ້ ສຳບາຍດີ.